ເຫັນ ດຶມ ສາວອຸ່ນຈັບ ເດ້ ໂຕໜຶ່ງເດ້ ໂອ້ ປາຂຶ້ນເນາະ ເດ້ ໃຫຍ່ຂະໜາດ ນີ້ ເຮົາກໍຕີນ ຖືວ່າ ເດ້ ເບົາມັນ ຖືວ່າຢູ່ເທິງນີ້ຊິໝານກວ່າຢູ່ລຸ່ມ ແລ່ນນຳບຸນລຸ່ມນ້ຳ ຂຶ້ນເທິງບົກເອົາບັດນີ້ ມີສາມໂຕ ເດ້ ເຮັດໜຶ່ງ. ໂອ້ ປາເບິ່ນທຸກຄົນ ເອົາດູເຮີ້ຍ ນີ້ໆ ເອົາໂຕໜຶ່ງກ່ອນ ປາເຂັງ ປາເຂັງ ດຶມ ສາວອຸ່ນຈັບ ເດ້ ໂຕໜຶ່ງເດ້ ໂອ້ ປາຂຶ້ນເນາະ ເດ້ ໃຫຍ່ຂະໜາດ ມາແລ້ວ ເບິ່ງດູ ເຫັນບໍ່ໝູ່ມັນ ປາ ປາມານີ້ທຸກຄົນ ສະບາຍດີ ແລ້ວກໍສະຫວັດດີໝົດສູ່ຄູ່ສູ່ຄົນເດີ ເຂົ້າສູ່ຊ່ອງຕຶກເຮງເລີຍເຊັ່ນເຄີຍ ຖືວ່າຄລິບນີ້ນີ້ ກາງຄືນນີ້ທຸກຄົນ ຝົນຕົກ ວ່າຊິພາກັນໄປຫາຈັບອຶ່ງ ຈັບຂຽດ ຈັບກົບ ຖືວ່າມາເຈີປາ ປາເຂັງ ມີໂຕໃຫຍ່ໆ ມັນເບິ່ນນະທຸກຄົນ ແຕ່ວ່າມື້ນີ້ຈຸດປະສົງຂອງເຮົາກໍຄືຢາກໄປການອຶ່ງ ໄດ້ບໍ່ໄດ້ບໍ່ຈັກທຸກຄົນເດີ ໄປສອງຄົນ ໄປກັບສາວອຸ່ນ ໄດ້ບໍ່ໄດ້ກໍໄປລຸ້ນນຳກັນທຸກຄົນເດີ. ປາຫຼາຍນິດັດນິດັດຢູ່ ຍັງບໍ່ທັນຮອດໃສຊ້ຳພວກ ມັນກໍມີແຕ່ປາ ອໍ ສາວອຸ່ນຈັບນະ ສະບາຍດີກ້ອງນະສາວອຸ່ນ. ສະບາຍດີ ສະບາຍດີ. ເງີຍໜ້າເງີຍຕາທີ່ ຄືໂຈນ ຊິໄປໃສມື້ນີ້? ຊິໄປຈັບອຶ່ງ ຈັບປາກ່ອນ. ໄປຈັບອຶ່ງຈັບປາກ່ອນລະ. ແມ່ນ. ຊິເອົາບໍ່ປານີ້ຮະ? ໃສ ເບິ່ງດູ. ອຸ້ຍ ໄປ ເບິດ ໄປແລ້ວພຸ້ນ. ເດ້ ປາຊິວເຂົາເນາະ. ແມ່ນ. ໄດ້ຫຼາຍບໍ່? ໄດ້ສາມໂຕເລີຍ. ສາມໂຕ ໄປ ມານີ້ ໄປຫາຈັບອຶ່ງພຸ້ນແຫຼະ ພໍແລ້ວປານະ ມື້ໜ້າຈັ່ງໃຫ້ອັນ FC ອັນເບິ່ງອີກ ໄປຫາຈັບປາ. ໂອ້ຍ ໝານໆ. ໂຕດຽວ ໂຕແລກແຮ່ງໝານ ເອົາມາທາງໂລດອັນນີ້ ໝານຂະໜາດເນາະສາວອຸ່ນ. ແມ່ນ. ໄປ ມານີ້ ດີໃຈໄດ້ອຶ່ງ. ໄປໆ ຍ່າງກ່ອນ ຖືວ່າເອົາບໍ່ທາງເລີຍທຸກຄົນ ງ່າຍໆເລີຍໂຕດຽວ. ໄປ ເຮົາຊິໄປຈັບບົນຫ້ວຍໄປໄດ້ອຶ່ງນະ. ມາໄໝ ກະປູນ ເຫັນແຕ່ກະປູມາບົນຫ້ວຍ ບໍ່ເຫັນ ນ້ຳບໍ່ແຫ້ງ. ໂອ້ ມັນໄຂ່. ຮະ ໄຂ່ ປະມັນໂລດ ຄັນໄຂ່ລະ ມັນກິນບໍ່ແຊບ. ຫຶ ບໍ່ແຊບບໍ່? ບໍ່ແຊບ ມັນບໍ່ແຊບ ປະໂລດ ປະໂລດ ປະມັນໄປມັນ. ໂຕນີ້ບໍ່ ມີແຕ່ກະປູ. ໂຕນ້ອຍນີ້ເອົາເນາະ ເອົາໄປກິນກັບຕຳບັກຫຸ່ງ. ໂຕນີ້ ຫັກເບິ່ງ ຈັບດີໆໄດ້ເວີຍ. ເອົາ ຖືວ່າໄດ້ກະປູນີ້ກະດີອີກແບບໜຶ່ງລະ ເພາະວ່າຝົນກະຕົກກະບໍ່ແຫ້ງປານໃດ ມີແຕ່ໄດ້ຜ່າຫ້ອງຊື່. ຫັກມັນ ແລ້ວມັນຊິໜີບຂຽດກັບອຶ່ງຫັ້ນນະ. ນີ້ ເພາະວ່າມັນບໍ່ມີນ້ຳນີ້ ມັນອອກຢູ່ທຸກຄົນ ແຕ່ເຮົາບໍ່ເຫັນມັນນະ ພະນະ ພໍດີ ອຶ່ງເຜົາ ໂຕຜູ້ ໂຕທີສອງ ແນວໃດ ຍ່າງຮອດອັນສຸດຫ້ວຍໄດ້ຈັກໂຕແລ້ວ? ສອງໂຕ. ສອງໂຕ ໄປ ຍ່າງຕໍ່ບາດນີ້ເຮົາ. ບໍ່ປາກບໍ່ຕີງຢູ່ເທິງບົກ ແລ່ນນຳບຸນລຸ່ມນ້ຳ ຂຶ້ນເທິງບົກເອົາບາດນີ້. ໄດ້ສາມໂຕ. ຮະ? ໄດ້ສາມໂຕ. ໃຫ້ກໍໄດ້ສາມໂຕ. ເອົາ ເລາະໄປເລື້ອຍໆ ເພາະວ່າມີກີ້ນີ້ທຸກຄົນ ເພາະວ່າເຮົາລົງນ້ຳແລ້ວມັນບໍ່ເຫັນນະ ເພາະວ່ານ້ຳມັນກໍບໍ່ຢາກມີປານໃດ ກໍເລີຍຫາເລາະການບໍ່ເທິງສາກ່ອນ ບາງເທື່ອອາດຈະໄດ້ນະ. ຫາກໍຂຶ້ນມາ ຫາກໍໄດ້ໂຕໜຶ່ງລະ. ເອົ້າ ລຸ້ນໂຊກໄວ້ນຳກັນທຸກຄົນວ່າຄ່ຳຄືນມື້ນີ້ວ່າເຮົາຊິໝານບໍ່ ສອງຄົນເຮົາກັບສາວອຸ່ນນະ. ໂຕໜຶ່ງທຸກຄົນ ເອົາເຮີ້ຍ ເອົານີ້ ຖືວ່າຢູ່ເທິງນີ້ຊິໝານກວ່າຢູ່ລຸ່ມ. ໄດ້ມີຢູ່ບໍ່ໝູ່ມັນ? ນາທີຕ້ອງມີໝູ່ມັນໄດ້ເວີຍ. ເນາະ ເບິ່ງຄັກນີ້ ນີ້ມັນອອກແຖວດິນຊາຍນີ້ທຸກຄົນ ດິນຊາຍແຖວຫຼຸມທີ່ເຂົາຂຸດນີ້ນະ ຝົນຕົກແຮງມັນກໍໂຜ່ອອກນີ້ ນີ້ແຫຼະມັນພົ່ນອອກນີ້ ແຕ່ມັນຕ້ອງມີໝູ່ມັນ. ເອົາ ຫາຕໍ່ໄປ ເຫັນບໍ່ ແມງເມົານີ້ກັນນີ້ ເມົານີ້ ຫຼາຍຂະໜາດເດ້ ເມົານີ້. ເອົ້າ ອຶ່ງຢ່າງ ອຶບ ອ້າຍ ເອີຍ ນັ້ນເດ້ ອຶ່ງຢ່າງຈົບເຈືອ ຫາກໍໄດ້ອຶ່ງຢ່າງໂຕດຽວ ເອີ ໂຕແມ່ ໝານເນາະ ຖືວ່າຂຶ້ນມາເທິງນີ້ເຫັນເດ້ ຢູ່ລຸ່ມມັນບໍ່ເຫັນ ຢູ່ລຸ່ມຫັ້ນ ແຕ່ວ່າມັນບໍ່ຮ້ອງເນາະເຮີ້ຍ. ເອົ້າ ຫາອີກຕໍ່ໄປທຸກຄົນເດີ. ແລ້ວກໍຊົນອອກມາດິນໃໝ່ໆ ເຫັນບໍ່ທຸກຄົນ ຊົນດິນ ອຶ່ງຢ່າງ ອຶບ ນີ້ ເຮົາກໍອອກດິນ ຖືວ່າ ເດ້ ເບົາມັນ ເອົາເຮີ້ຍ ອ່ະ ມາ ມາ ໄດ້ແລ້ວບໍ່ ສີ່ໂຕ ຫ້າໂຕ ປະມານນີ້ແຫຼະເນາະ. ຂຽດເຫຼືອງເຂົາວ່ານະທຸກຄົນ ອຶບ ອຶບ ເອົາ ເນາະ ອຶ່ງຮ້ອງ ເລາະໄປຊັ້ນບ່ອນມັນຮ້ອງເລີຍ ຍ່າງອອກມານີ້ກໍຍັງຫຼົງທາງເລີຍ ໄປ ຍ່າງໄປທາງອື່ນໝົດແລ້ວທຸກຄົນ. ອັນນີ້ເປັນບ່ອນທີ່ແບບວ່າ ຄົນທີ່ແບບແຖວໃນນະທຸກຄົນ ເຂົາມາລ້ຽງງົວບ່ອນນີ້ ແລ້ວເຂົາເຮັດບ່ອນທີ່ພັກ ຍາມແບບຝົນຕົກຫັ້ນນະ ແລ້ວເຂົາເຮັດອາໄສຢູ່ ແຕ່ວ່າຫຼັງຄາມັນໄປແລ້ວທຸກຄົນເອີຍ. ຖືວ່າກໍຍັງຊ່ຳນີ້ ສະເພາະກະກັບຄ່ຳກາງຄືນ ເພິ່ນຫາງົວບໍ່ເຫັນ ກໍເພິ່ນກໍຊິໄດ້ມານອນນີ້ທຸກຄົນເອີຍ ຫາງົວຫາຄວາຍນະ. ແຕ່ວ່າເຮົາກໍຫາທາງຢູ່ທຸກຄົນເອີຍ ຫຼົງປ່າແລ້ວຕອນນີ້ ຈັກຊິເຮັດແນວໃດ ບໍ່ເຮີ້ຍ ເຮັດແນວໃດຫຼົງປ່ານີ້ຮະ ຊິບໍ່ນອນປ່າ ພາເຈົ້ານອນປ່າແລ້ວເດີ. ຂ້ອຍບໍ່ຮູ້ທາງໄປ ບໍ່ຮູ້ທາງໄປ ນອນປ່າແລ້ວຊະ ນອນເລີຍ ໄປ. ໂອ້ ແມງເມົາພິລຶກອີ່ຫຼີ ຫາເລາະກ່ອນບາດນີ້ ຫາເລາະທາງກ່ອນ ຈັບເບິ່ງ ໄດ້ບໍ່? ອິ ຢາ ໄດ້ບໍ່? ໂອ້ ໄດ້ເສີຍ ຫັກຂາມັນເດີ. ສາວບຸນໝານໄດ້ເບິດນະ ໝານແຕ່ຂຽດ. ອຶ່ງ ອຶ່ງ ໄດ້ບໍ່ອຶ່ງ? ໄດ້ໂຕໜຶ່ງ ໄດ້ໂຕໜຶ່ງ. ເອີ ໄປທຸກຄົນເດີ ຖືວ່າໂພດເດ້ ແນວໃສ່ນີ້ບໍ່ສົມແນວໃສ່ເດ້ ພິລຶກເລີຍ ຖືສອບມານຳ ຫຼືມັນເປັນສວຍຍ້ອນຖືສອບນີ້ກໍບໍ່ຈັກ. ໂອ້ ມັນກິນແມງເມົາເດີທຸກຄົນເອີຍ ຂີ້ເຂັບ ໂຄດໃຫຍ່ເລີຍໂຕນີ້ ເຫັນບໍ່ ມັນກິນແມງເມົາ ກັດກິນຄັກຂະໜາດນະ. ແຕ່ວ່າມັນກັດມັນເປັນພິດເປັນໄພຂະໜາດ ປວດຂະໜາດເລີຍ. ຫຼີກທາງແລ້ວ ໄປ ຕໍ່ໄປ. ຫອຍເຫຼືອໜ່ວຍໃຫຍ່ທຸກຄົນເອີຍ ໃຫຍ່ນະ. ເອົາເດ້ ເຫັນຫຍັງກໍເອົາເດ້. ເອົາ ໃຫ້ສາວອຸ່ນເອົາໃສ່ໝາກລຸກນັ້ນນະ ຫອຍເຫຼືອ. ແຕ່ວ່າຊື້ນີ້ກໍຫຼາຍບາດເຕີບ ເຫັນພີ່ນ້ອງຝັ່ງໄທຊື້ຢູ່ ແຕ່ທາງເຮົາກໍບໍ່ໄດ້ຊື້ດອກ ຄັນດຸກໍໄປຫາເອົາແຖວໂກນ ແຖວຫົວໂພນ ຫຼືແຖວໂຄກ ມັນມັກຢູ່. ມາ ໄປ ບັດນີ້ຍ່າງ ຖືວ່າໄດ້ອຶ່ງກໍໄດ້ຫຼາຍຢູ່ບໍ່ເຮີ້ຍ ເບິ່ງດູ ຖືເບິ່ງດູ. ກ່ອນດູ ກ່ອນດູ. ໂອ້ ຮ້ອງຢູ່ເນາະ ຄັນວ່າຫຼາຍກໍຊິບໍ່ວ່າຫຍັງດອກ. ທັງປາທັງອີ່ຫຍັງເດ້ທຸກຄົນເອີຍ ທັງກະປູ ເດ້ ເຮັດໜຶ່ງອື່ນ ທັງກະປູນັ້ນ ຖືວ່າແລ້ວແລ້ວແຫຼະ. ຕົວອື່ນນີ້ກໍປະມານແປດໂຕນີ້ແຫຼະທຸກຄົນ ບໍ່ຮອດ 10 ຊ້ຳ. ອ່ະ ທຸກຄົນເອີຍ ຖືວ່າຄລິບນີ້ ຫຼື ວິດີໂອນີ້ກໍຊິໄດ້ຈົບພຽງເທົ່ານີ້ນະທຸກຄົນນະ. ຖືວ່າຝົນກໍຕົກບໍ່ແຮງປານໃດ ຖືວ່າຊຸມເຮົາກໍພາກັນຫາສຸດໆແຫຼະ ເພາະວ່າມັນບໍ່ເຫັນຄືແບບລອບປີທີ່ແລ້ວທຸກຄົນ. ລອບປີທີ່ແລ້ວຝົນແຮງເລີຍເຫັນ ອັນນີ້ຝົນຕົກບໍ່ລິງຈິງຈ່ອງ ຈັກວ່າໃດ ຕົກແບບບາດແຮງບາດບໍ່ແຮງ. ແຕ່ເບິ່ງອີກລອບໜ້າ ບາງທີມັນອາດຈະຕົກແຮງ ເຮົາຊິໄປຈັບອີກທຸກຄົນ. ແຕ່ເຮົາວ່າອຶ່ງນີ້ມັນຊິໝົດເທົ່ານີ້ແຫຼະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີທຸກຄົນເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ ວິດີໂອນີ້ກໍຂໍກ່າວຄຳວ່າສະບາຍດີເດີທຸກຄົນເດີ. ເວົ້າໄວຈິບຫາຍ.